ມາສັບເອົາເລີຍພີ່ນ້ອງນີ້ ມັນເປັນແໜງໃຫຍ່ເຕີບເດ້. ອຸ້ຍ ນີ້ໆ ພີ່ນ້ອງ ແໜງ ນີ້ໆ ພີ່ນ້ອງ ເຫັນບໍ່ ເຫັນບໍ່ ນີ້ໆ ອັນນ້ອຍໆ ນີ້ແຫຼະ ອຶບ ໂອ້ ນີ້ ອັນນ້ອຍໆ ນີ້ແຫຼະພີ່ນ້ອງ ບໍ່ໄດ້ໃຫຍ່ດອກນະ ເບິ່ງຕິນະ ນີ້ໆ ຊ່ຳນີ້ເບິດ ນີ້ແຫຼະ ເກັບເລັມເອົານ້ອຍໆ ແນ່ໆ ນີ້ ແກງພໍດີ ອັນບໍ່ຕ້ອງຈັກນະ ແກະແຕ່ອັນນັ້ນມັນອອກ ໂອເຄແຫຼະ ນີ້ໆ ມີໜໍ່ອີກໜຶ່ງ ໜໍ່ນ້ອຍໜຶ່ງເດ້ພີ່ນ້ອງ ນີ້ໆ ດຽວເອົາສຽມສັບເອົາ ອຸ້ຍ ໜໍ່ໃຫຍ່ກໍມີເດ້ພີ່ນ້ອງເດີ ເຫັນບໍ່ ເຫັນບໍ່ ນີ້ໆ ໜໍ່ນີ້ ເຫັນເດ້ນີ້ ເນາະ ເຫັນບໍ່ ເຫັນບໍ່ ດຽວບ່າວກ້ອງເອົາສຽມສັບເອົາເດີ ເອີຍ ໂອ້ຍ ຢູ່ພີ້ຫຼາຍແຮງ ຢູ່ພີ້ຫຼາຍແຮງ ມາຢູ່ພີ້ ມາຢູ່ພີ້ ຕົວະເມຍມາພີ້ກ່ອນພີ່ນ້ອງເອີຍ ໃຫ້ລາວມາສັບເອົາ ເອົາພີ່ນ້ອງມາ ເຫັນແລ້ວ ເຫັນແລ້ວ ນີ້ໆໆ ເອົາເບິ່ງນຳກັນພີ່ນ້ອງເອີຍ ນີ້ ໜໍ່ໄມ້ ເຫັນບໍ່ ກາງໄຮ່ນາເຂົາເຈົ້າເລີຍນີ້ ຫາຄ່ອຍຫາເອົາຂອງກິນບ້ານເຮົາພີ່ນ້ອງເອີຍ ຊ່ຳນີ້ແຫຼະ ມີໝົດຄັນເດ້ ກາງໄຮ່ນາເຂົາເຈົ້າເລີຍ ກໍພໍໄດ້ຢູ່ໄດ້ກິນນະ ຂອງກິນບ້ານເຮົາ ນີ້ໆ ເຫັນເດ້ ໜໍ່ໜຶ່ງ ພີ້ໆ ເດ້ນີ້ ນີ້ໆ ເຖາະ ເຫັນບໍ່ ເອີ ລົງບໍ່ ໂອ້ ໃຫຍ່ເຕີບເດ້ນີ້ ບັກໃຫຍ່ເຕີບເດ້. ໂອ້ ໂຄໂລເລີຍພີ່ນ້ອງເອີຍ ໂຕນີ້ ໂຕນີ້ໂຄໂລຈ້າ ໃຫ້ພີ່ນ້ອງເພິ່ນເບິ່ງແດ່. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກໍຊິພາພໍ່ແມ່ພີ່ນ້ອງໄປຫາໜໍ່ໝອກໜໍ່ໄມ້ເນາະ ມື້ນີ້ ເພາະວ່າມື້ວານເພິ່ນບອກໃຫ້ໄປຫາໜໍ່ໄມ້ມາໃຫ້ເບິ່ງແດ່ບ່າວກ້ອງ ເພິ່ນວ່າ ຊິໄປລອງເບິ່ງເນາະພີ່ນ້ອງວ່າຊິໄດ້ບໍ່ ແລ້ວກໍຊິໄປແກ່ລຳມັນມາເລີຍເນາະ. ດຽວຄ່ອຍອອກໄປພີ່ນ້ອງ ຖອຍລົດຈັກໜ່ອຍກ່ອນເນາະ. ໄປນຳກັນພີ່ນ້ອງເອີຍ ຫາຢູ່ຫາກິນບ້ານເຮົາ ພໍໄດ້ກຸ້ມຄອບຄົວ ພໍບໍ່ໄດ້ຊື້ແນວກິນນະພີ່ນ້ອງເອີຍ ເອົາເກັບເງິນໄວ້ໄປເຮັດແນວອື່ນບ້ານເຮົາ. ຂັບລົດໄຖກໍຄ່ອນແຂງປານໃດພີ່ນ້ອງເອີຍ ກຳລັງຂັບລົດໄຖປີກ່ອນນີ້ ພໍ່ເຖົ້າສອນດອກ ແຕ່ກໍພໍຂັບໄດ້ດອກ ບໍ່ຍາກປານໃດດອກ. ໄປດົງພຸ້ນແຫຼະ ວ່າຊິໄດ້ຈັກໜໍ່ແຫຼະ ໜໍ່ໄມ້ກໍໄດ້. ມັນຝົນບໍ່ທັນຕົກແຮງນະພີ່ນ້ອງເອີຍ ຝົນແຄ່ຕົກລິນໆ ຕົກແຕ່ລະເທື່ອກໍ 2-3 ເມັດ ແຕ່ກໍຊິຄ່ອຍໆໄປຫາເອົາ ພໍໄດ້ແກງ. ແມ່ເຖົ້າກໍໄປອີກທາງໜຶ່ງເນາະ ແຕ່ວ່າບ່າວກ້ອງຊິໄປເອົາລຳມັນນຳເນາະ ກໍເລີຍແບບ ເອົາລົດໄຖໄປນຳເນາະ ປົກກະຕິຊິຍ່າງໄປແຫຼະ. ໄປເລີຍພີ່ນ້ອງເອີຍ ຄ່ອຍເຂົ້າໃນບ້ານກ່ອນ ເຂົ້າໃນບ້ານຈັ່ງແລ່ນອອກດົງ. ໄປ ທາງເຂົ້າບ້ານພີ່ນ້ອງ ໄປ ໄປ ໄປບ້ານ. ອັນນີ້ກໍເປັນວັດເປັນຫຍັງ ທີ່ບ່າວກ້ອງເຄີຍຖ່າຍໃຫ້ພີ່ນ້ອງເບິ່ງແຫຼະ. ດຽວໄປພໍ້ກັນຢູ່ທາງດົງພຸ້ນເດີພີ່ນ້ອງເດີ. ດຽວໄປເບິ່ງກັນວ່າມື້ນີ້ຊິໄດ້ຫຍັງແດ່. ແຕ່ວ່າຂັ້ນຕອນແລກກໍຈະເອົາລົດໄປຈອດ ໄປຈອດກ່ອນເນາະ ເອົາລົດໄປຈອດໄວ້ຂຶ້ນມັນກ່ອນ ຂຶ້ນລຳມັນເນາະ ເພາະວ່າລຳມັນຢູ່ສວນບໍ່ພໍ ໄປຂໍນຳພໍ່ເຖົ້າຢູ່ເນາະ. ຈັ່ງວ່າກັນເນາະພີ່ນ້ອງ ໄດ້ໜ້ອຍໄດ້ຫຼາຍ ໜໍ່ໄມ້ກໍໄດ້ ຍັງບໍ່ທັນຢາກເວົ້າໄປກ່ອນ ເພາະວ່າເວລາໄປຫາຢູ່ຫາກິນ ເຂົາເຈົ້າບໍ່ໃຫ້ເວົ້າໄປກ່ອນຫັ້ນນະ. ເອົາ ໂອເຄພີ່ນ້ອງ ໄປພໍ້ກັນຢູ່ດົງເດີ. ໄປ. ໂອ້ ຫົນທາງກໍໄດ້ເນາະ. ໂອ້ຍ ໂອ້ ເປັນຕາຕົກຂະໜາດເລີຍ ຫົນທາງກໍໄດ້. ຄົນຂັບລົດບໍ່ແຂງຢູ່ ຂັບລົດບໍ່ແຂງ ແຕ່ກໍກ້າເອົາມານະພີ່ນ້ອງ. ວ່າມັນບໍ່ເຮັດກໍຈັກເຮັດຈັ່ງໃດບ້ານເຮົາ. ເຮົາມາເປັນເຂີຍ ເຮົາກໍຕ້ອງໄດ້ເຮັດຊຸຢ່າງ. ອັນໃດທີ່ບໍ່ເຄີຍກໍໃຫ້ພໍ່ເຖົ້າສອນເນາະ ເພາະວ່າບ້ານບ່າວກ້ອງບໍ່ຄ່ອຍໄດ້ເຮັດນາເນາະ ພໍ່ແມ່ກໍບໍ່ຄ່ອຍໄດ້ເຮັດນາ ສ່ວນມາກກໍພາກັນມີແຕ່ໄປຫາເຮັດວຽກເຮັດງານຢູ່ໄທ ກໍເພິ່ງພາກັນມາຢູ່ບ້ານ ໃນບ້ານບ່າວກ້ອງກໍໄດ້ ພໍ່ແມ່ບ່າວກ້ອງກໍໄດ້ ຊ່ວງໄດ້ເຮືອນນີ້ແຫຼະເນາະ ກຳລັງພາກັນມາຢູ່ບ້ານ ພາກັນມາບຸກເບີກທີ່ທາງທຳມາຫາກິນກໍໄດ້ ໜໍ່ໄມ້ປ່າ ໜໍ່ໄມ້ໄລ່ ເອີຍ ແມ່ນໜໍ່ໄມ້ສັງໄພ ບໍ່ຮູ້ວ່າມັນອອກບໍ່ ແຕ່ກໍຊິຫາເບິ່ງຫັ້ນແຫຼະພີ່ນ້ອງ ຖ້າມັນປົ່ງ ຄ່ອຍເປັນຄ່ອຍໄປເນາະ ບ້ານເຮົາມັນໜ້າຊິພໍໄດ້ກິນຢູ່ດອກ ຄິດວ່ານະ ຄົນໜ້າຊິມາຫາໜໍ່ໄມ້ເດ້ນີ້ເນາະ ເຂົາເຈົ້າຫາໜໍ່ໄມ້ເດ້ນີ້ ມາບໍ່ທັນເຂົາເຈົ້າ ແຕ່ລະປີກໍໄດ້ ແຕ່ລະປີບ່າວກ້ອງກໍອອກມາຫາທາງນີ້ກ່ອນແຫຼະ ຖ້າວ່າຢູ່ບ້ານນະ ເພາະວ່າໜໍ່ໄມ້ມັນຊິອອກທາງນີ້ກ່ອນ ເພາະວ່າກໍໜໍ່ໄມ້ທາງມັນຫຼາຍ ແລ້ວມັນກໍແປນອີກທາງ ເພາະວ່າທາງອື່ນມັນບໍ່ຄ່ອຍປານໃດເນາະ ບໍ່ຄ່ອຍແປນ ເພາະບ້ານເຮົາຫຼາຍໆຄົນກໍຫາກິນແບບນີ້ແຫຼະພີ່ນ້ອງເອີຍ ຕາມມື້ຮັ່ງມື້ມີ ມື້ພໍຢູ່ພໍກິນ ເຂົາເຈົ້າກໍໄດ້ແຕ່ລະຄົນ ເບິ່ງເຂົາເຈົ້າເຮັດສວນເບິດເນາະ. ອັນນີ້ພີ່ນ້ອງ ເບິ່ງກໍໜໍ່ໄມ້ ນີ້ໜໍ່ໄມ້ ອັນນີ້ແຫຼະເຂົາເອີ້ນໜໍ່ໄມ້ອີ່ຫຍັງ ໜໍ່ໄມ້ມັນອອກອັນນີ້ແຫຼະ ແໜງໜໍ່ໄມ້ເຂົາເອີ້ນເນາະ. ເອົາລຳມັນພໍ່ເຖົ້າ ເອົາລຳມັນ. ຄ່ອຍໄປພີ່ນ້ອງ ແຕ່ວ່າບ້ານເພິ່ນເປັນຄົນແບບກັນເອງ ໃຈດີບ້ານເພິ່ນເນາະ ມັນເວົ້າຕາມຄວາມຈິງ ບ້ານເພິ່ນໃຈດີ ເປັນກັນເອງ ຊ່ວຍເຫຼືອກັນທຸກຢ່າງ. ປ່າມັນ ດຽວເຂົາເຈົ້າຈັກໜ້ອຍບຸກເບີກພີ່ນ້ອງເອີຍນີ້ ຖ້າຝົນຕົກລະຜູ້ໃດກໍໄດ້ ຝົນບໍ່ຕົກກໍບໍ່ຢາກສ່ຽງ ຊິປູກມັນກໍໄດ້ ຢ້ານມັນຕາຍ ຕາຍມາເຮົາບໍ່ມີຕົ້ນທຶນໄປຫາຊື້ລຳໝໍ້ລຳມັນຄືເຂົາ ຍາກເດ້ພີ່ນ້ອງເອີຍ ເພາະວ່າຊາວບ້ານກໍຖູໆໄຖໆໄປ ເຮັດມັນກໍພໍໄດ້ຢູ່ໄດ້ກິນຊື່ໆເນາະ. ນີ້ແຫຼະພີ່ນ້ອງເອີຍ ປ່າມັນເບິດເລີຍນີ້ ເຂົາເຈົ້າຫຍ້າມັນຂຶ້ນ. ນີ້ແຫຼະ ມາເອົາຢູ່ສວນພໍ່ເຖົ້ານີ້ແຫຼະ ມັນກໍໄດ້ ບໍ່ຮູ້ຊິຖອຍລົດແນວໃດນີ້. ດຽວຖອຍລົດໄວ້ກ່ອນເດີ. ຮະ ຫົ່ມຫົວ ປະຖົມນີ້ບໍ່? ຈະເອ ວິດຕົວ ເອົາ ຮອດປ່າແລ້ວພີ່ນ້ອງເອີຍ. ໄປ ເອົາ ພີ່ນ້ອງ ມາຮອດປ່າໜໍ່ໄມ້ແລ້ວເດີ. ແຕ່ວ່າໜໍ່ໄມ້ທີ່ມາຫານະ ມັນໜໍ່ໄມ້ໃຫຍ່ມັນບໍ່ທັນມີເດີພີ່ນ້ອງເດີ. ມີແຕ່ແໜງ ມີແຕ່ໜໍ່ໜໍ່ໄມ້ນີ້ແຫຼະ ທີ່ມັນໄຟໄໝ້ແລ້ວມັນປົ່ງຂຶ້ນໃໝ່ນະພີ່ນ້ອງ. ມາຮອດປ່າໜໍ່ໄມ້ແລ້ວ ນີ້ແຫຼະປ່າໜໍ່ໄມ້. ດຽວຊິເກັບໜໍ່ໄມ້ໃຫ້ພີ່ນ້ອງໄດ້ເບິ່ງນຳກັນ. ໜໍ່ບໍ່ໃຫຍ່ດອກພີ່ນ້ອງນີ້ ປ່າໄຟໄໝ້ແນວນີ້ແຫຼະ ມັນເກີດແໜງເກີດຍອດອອກມານະ. ມື້ນີ້ຫາໄປແກງ ພໍໄດ້ແກງໄດ້ແຫຼະພີ່ນ້ອງ. ໜໍ່ນ້ອຍໆກໍມັນແຊບເທົ່າໃດອັນນີ້ນະ. ນີ້ໆໆ ອອກແລ້ວນີ້ ນີ້ ເຫັນບໍ່? ນີ້ໆ ພີ່ນ້ອງ ເຫັນບໍ່? ເຫັນບໍ່? ນີ້ໆໆ ອັນນ້ອຍໆນີ້ແຫຼະ. ອຶບ ໂອ້ ນີ້ ອັນນ້ອຍໆນີ້ແຫຼະພີ່ນ້ອງ ບໍ່ໄດ້ໃຫຍ່ດອກນະ. ເບິ່ງຕິນະ ນີ້ໆໆ ຊ່ຳນີ້ເບິດ. ນີ້ແຫຼະ ເກັບເລັມເອົານ້ອຍໆແນ່ໆນີ້ ແກງພໍດີ ບໍ່ຕ້ອງຈັກນະ ແກະແຕ່ອັນນັ້ນມັນອອກ ໂອເຄແຫຼະ. ນີ້ໆ ມີໜໍ່ອີກໜຶ່ງ ໜໍ່ນ້ອຍໜຶ່ງເດ້ພີ່ນ້ອງ. ນີ້ໆໆ ດຽວເອົາສຽມສັບເອົາ. ອຸ້ຍ ໜໍ່ໃຫຍ່ກໍມີເດ້ພີ່ນ້ອງເດີ. ເຫັນບໍ່ ເຫັນບໍ່? ນີ້ໆ ໜໍ່ນີ້ ເຫັນເດ້ນີ້ ເນາະ ເຫັນບໍ່ ເຫັນບໍ່? ດຽວບ່າວກ້ອງເອົາສຽມສັບເອົາເດີ. ເອີຍ ໂອ້ຍ ຢູ່ພີ້ຫຼາຍແຮງ ຢູ່ພີ້ຫຼາຍແຮງ. ມາເອົາຢູ່ພີ້ ມາເອົາຢູ່ພີ້. ຕົວະເມຍມາພີ້ກ່ອນພີ່ນ້ອງເອີຍ ໃຫ້ລາວມາສັບເອົາ ດຽວຈະຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນອີກ. ໄປຫາຍາດກັບແມ່ເຖົ້າທາງນັ້ນ ແມ່ເຖົ້າໃຫຍ່ ເອື້ອຍຂອງແມ່ເຖົ້າຂອງບ່າວກ້ອງເນາະ. ເດ້ນີ້ ເຫັນບໍ່ພີ່ນ້ອງ? ນີ້ໆໆ ເຫັນເດ້ ໜໍ່ຂາວໆນ້ອຍໆນີ້ແມ່ນແລ້ວນີ້ ໜໍ່ໄມ້ເດ້ນະ. ເອີຍ ຄັກປານຫຍັງມື້ນີ້ ໄດ້ແກງບໍ່? ມາເອົາລຳມັນ ກໍມາຫາໜໍ່ໄມ້ໃຫ້ພີ່ນ້ອງໄດ້ເບິ່ງນຳກັນອີກເນາະ. ນີ້ແຫຼະ ວິຖີບ້ານເຮົາພີ່ນ້ອງ ຫາຢູ່ຫາກິນ ແບບຊາວບ້ານເຂົາເຈົ້າພາກັນເຮັດກັນຫາຫຍັງ ເຮົາກໍເຮັດຕາມເພິ່ນຫັ້ນແຫຼະ ເພາະບໍ່ໄດ້ໃຊ້ເງິນ ອັນໃດພໍຫາກິນໄດ້ກໍຫາກິນໄປ ບ້ານເຮົາ. ເອົາ ໂອເຄ ຖ້າສາວນ້ອຍມາ ດຽວສັບໜໍ່ໄມ້ໃຫ້ພີ່ນ້ອງໄດ້ເບິ່ງ. ມັນກໍເກີດຫຼາຍຢູ່ພີ່ນ້ອງນະ ໄຟໄໝ້ ນີ້ໆ ເຂົາເຈົ້າເຜົາແນວນີ້ລົງນີ້ ມັນກໍເກີດຍອດເດ້ ແບບນັ້ນ ມັນເກີດແໜງເກີດຍອດອອກມາ ເຮົາກໍເອົາຍອດເອົາແໜງມັນນັ້ນແຫຼະໄປແກງ. ເບິ່ງຝັ່ງ ຝັ່ງນີ້ບໍ່ມີ ແຕ່ວ່າໄດ້ຫຼາຍໜໍ່ເຕີບແລ້ວ. ນີ້ແຫຼະນີ້ ນີ້ໆ ພີ່ນ້ອງ ອູ້ຍ ເຫັນບໍ່ ໜຶ່ງໜໍ່ ໜໍ່ຂາວໆ. ຂວາມໄປທາງໃດເນາະຕອນນີ້? ຕ້ອງໄດ້ປີນຕົ້ນໄມ້ຈັກໜ່ອຍ. ວານໄປຂຸດກະປູແດງໃຫ້ພີ່ນ້ອງເບິ່ງ ມື້ນີ້ມາຫາໜໍ່ໄມ້ເດີ ມາຫາໜໍ່ໄມ້ມື້ນີ້. ເຫັນບໍ່ພີ່ນ້ອງ? ນີ້ມາແລ້ວໜໍ່ໄມ້ ຈະເອມັນ ແຕ່ວ່າໜໍ່ບໍ່ໄດ້ໃຫຍ່ເດ້ພີ່ນ້ອງ ໜໍ່ບໍ່ໃຫຍ່ດອກ ແຕ່ພໍໄດ້ແກງຢູ່ດອກຊ່ຳນີ້. ໂອ້ ຮ່າຮ່າ ຄັກຢູ່ດອກພີ່ນ້ອງເອີຍ ບໍ່ສົນດອກໜໍ່ນ້ອຍໜໍ່ໃຫຍ່ ຈັກໜ່ອຍຝົນຕົກໃໝ່ມັນກໍອອກໃໝ່ແລ້ວພີ່ນ້ອງ. ບ້ານເຂົາເຈົ້າໜໍ່ໄມ້ຫຼາຍ ບ່າວກ້ອງຍັງໄດ້ຫາລົງເມືອຕ້ອນແມ່ບ່າວກ້ອງຢູ່ບ້ານພຸ້ນ ໃສ່ລົດມໍໄຊໄປ ໜັກຄົນທັງໜັກໜໍ່ໄມ້. ໄປໃສລະ ອ້ວນ ອ້ວນ ເປັນໃດຄືມິດຊີລີເລີຍພີ່ນ້ອງເອີຍ. ເອົາ ດຽວຕັ້ງກ້ອງໄວ້ສັບໜໍ່ໄມ້ກໍພໍ ວ່າຊິຖ່າຍໃຫ້ພີ່ນ້ອງໄດ້ເບິ່ງ ຕອນບັນຍາກາດເອົາໜໍ່ໄມ້ ໜໍ່ໄມ້ໃນຫັ້ນໜໍ່ໜຶ່ງ ສອງໜໍ່ ໜໍ່ນີ້ໜໍ່ບັກໃຫຍ່ເຕີບ. ມາສັບເອົາເດີພີ່ນ້ອງ ນີ້ ມັນເປັນແໜງໃຫຍ່ເຕີບເດ້. ເມຍເອີ້ນບໍ່ໄດ້ຍິນ. ເບິ່ງໜໍ່ໄມ້ໜໍ່ບັກໃຫຍ່ໜຶ່ງ ໂອ້ ອັນບັກໃຫຍ່ເຕີບເດ້ພີ່ນ້ອງເອີຍ. ຊິສັບເອົານຳເດ້. ຢ່າ ຄົນໝານ ຄົນບໍ່ເຄີຍຫາແນວກິນນະ ມັນໝານພີ່ນ້ອງ. ໄດ້ສອງໜໍ່ໃຫຍ່ເຕີບ. ໂອ້ ສັບເອົາເລີຍພີ່ນ້ອງ. ອຸ້ຍ ນີ້ໆ ພີ່ນ້ອງ ແໜງໜໍ່ໄມ້. ເອົາ ພີ່ນ້ອງມາ ເຫັນແລ້ວ ເຫັນແລ້ວ ນີ້ໆໆ ເອົາເບິ່ງນຳກັນພີ່ນ້ອງເອີຍ. ນີ້ ໜໍ່ໄມ້ ເຫັນບໍ່? ກາງໄຮ່ນາເຂົາເຈົ້າເລີຍນີ້. ຫາຄ່ອຍຫາເອົາຂອງກິນບ້ານເຮົາພີ່ນ້ອງເອີຍ ຊ່ຳນີ້ແຫຼະ ມີໝົດຄັນເດ້ ກາງໄຮ່ນາເຂົາເຈົ້າເລີຍ ກໍພໍໄດ້ຢູ່ໄດ້ກິນນະ ຂອງກິນບ້ານເຮົາ. ນີ້ໆ ເຫັນເດ້ໆ ໜໍ່ໜຶ່ງ ພີ້ໆ ເດ້ນີ້ ນີ້ໆ ເຖາະ ເຫັນບໍ່? ເອີ ລົງບໍ່? ໂອ້ ໃຫຍ່ເຕີບເດ້ນີ້. ບັກໃຫຍ່ເຕີບເດ້. ໂອ້ ໂຄໂລເລີຍພີ່ນ້ອງເອີຍ ໂຕນີ້ ໂຕນີ້ໂຄໂລ ຈ້າ ໃຫ້ພີ່ນ້ອງເພິ່ນເບິ່ງແດ່. ອັນນີ້ນ້ອຍກໍມີຢູ່ ເອົາເບິດຊ່ວງນີ້. ໂອ້ຍ ໜໍ່ນ້ອຍໆ ກິນໄດ້ເບິດບ້ານເຮົາ. ເດ້ໆ ອີກໜໍ່ໜຶ່ງນີ້. ໂອ້ ສອງໜໍ່ພຸ້ນເດ້. ເຮັດເດ້ພີ່. ໂອ້ ສອງໜໍ່ໃຫຍ່ເລີຍ. ເຮີ້ຍ ຄັກຂະໜາດເລີຍມື້ນີ້ ໝານ ໝານ. ເອີ ແກ່ບໍ່ວະ? ເຂົາເຈົ້າວ່າຄົນໝານ. ໂອ້ຍ ໝານອີ່ຫຼີເດ້ເລີຍເນາະ ນີ້ ມາຫາໄດ້ກ້ອນນ້ອຍໆນີ້ເກືອບພໍແກງເລີຍເດ້ນີ້ເນາະ. ເອາະໜຶ່ງນະພີ່ນ້ອງ ກໍເອົາໃສ່ຜັກຂະ ຜັກຊະອົມ. ເພິ່ນບອກມາຫາໜໍ່ໄມ້ໃຫ້ເບິ່ງແດ່ບ່າວກ້ອງ ເພິ່ນວ່າ ມື້ນີ້ມາຫາໃຫ້ເພິ່ນເບິ່ງແລ້ວເດ້ພີ່ນ້ອງເອີຍ. ຝົນກໍບໍ່ທັນຕົກດອກ ແຕ່ວ່າທາງນີ້ມັນໝອກຫຼາຍ ແມ່ນບໍ່? ໝອກຫຼາຍກໍເລີຍມີຈັກໜ່ອຍ ໄມ້ໝອກ ເອີຍ ໜໍ່ໄມ້ໝອກບໍ? ນັ້ນ ໃສວ່າຊິບໍ່ໄດ້. ຂຶ້ນໂພນໃຫ້ພີ່ນ້ອງເບິ່ງເລີຍ. ຕົກໂພນເວນອີກແລ້ວເນາະ. ເອົາ ໂອເຄ ນ້ຳກໍມື ຫຼາຍເຕີບພີ່ນ້ອງເອີຍ ອັນດຽວນີ້. ໄປພຸ້ນ ເຫັນບໍ່ເກາະພຸ້ນ ໄປຫາເບິ່ງແຖວຖຽງເຂົາເຈົ້າ ແຖວຖຽງແຖວຫຍັງເຂົາເຈົ້າ ເລາະເບິ່ງນຳກັນ. ໃສ່ ໄປຖືເລີຍ ເກາະຕົວຖຽງເຂົາເຈົ້າພີ້. ດຽວເຮົາຍ່າງເບິ່ງພາກນາ ໂອ້ ມີເດ້ທາງນັ້ນນະ. ມັນຊິມີແຖວອັນ ພີ່ນ້ອງເອີຍ ມີແຖວເຂດທີ່ເຂົາເຈົ້າເຝົ້າ ເຝົ້າປ່າ ເຝົ້າກໍໜໍ່ໄມ້ ມັນຊິເກີດໃໝ່. ອັນນີ້ນາເຂົາເຈົ້າ ອູ້ ເລືອດແຕກເລືອດແຕນເລີຍ. ຫາພໍໄດ້ຢູ່ໄດ້ກິນແລ້ວພີ່ນ້ອງເອີຍ ບ້ານເຮົາ ມັນກະແລ້ງແນວນີ້ແຫຼະ ຝົນຕົກຮຳກະພໍກຳກາ. ໂອ້ ພີ້ໆໆ ອອກຢູ່ນີ້ ເດ້ນີ້ ແໜງໜ້ອຍໜຶ່ງ ໃຫ້ເຈົ້າເບິ່ງນີ້ ເດ້ນີ້ ມັນອອກແນວນີ້ແຫຼະພີ່ນ້ອງນີ້ ເບິ່ງຫັ້ນເດ້ນີ້. ອອກແນວນີ້ເລີຍ ເຮົາກໍເອົາອັນນີ້ແຫຼະໄປເລັມໄປຫຍັງໃສ່ແກງກິນ ຕື່ມກັນ ຕື່ມກັນກັບແມ່ເຖົ້າ ແມ່ເຖົ້າກໍໄປຫາອີກທາງໜຶ່ງ ລູກເຂີຍກໍຫາອີກທາງໜຶ່ງ ເພາະວ່າບ່າວກ້ອງມາອັນນັ້ນ ມາເອົາລຳມັນ ກໍເລີຍມາຫາໜໍ່ໄມ້ເລີຍ. ເຮັດວຽກນຳ ຫາແນວກິນນຳພີ່ນ້ອງເອີຍ ມັນຈັ່ງບໍ່ໄດ້ໃຊ້ໄດ້ຈ່າຍ. ອັນໃດທີ່ເຮົາເຮັດໄດ້ກໍເຮັດໄປຊະກ່ອນ ຫາ ເອົາ ພີ່ນ້ອງມາເບິ່ງອີກນີ້ ທາງນີ້ ພີ້ໆ ອວຍທາງພີ້ເຖົ້າ ພີ້ໆ ທາງພີ້ ຍ່າງມາພີ້ເລີຍ. ໂອ້ ປົງຫຼາຍເລີຍ ຖ້າວ່າຝົນຕົກນີ້ຊ້ຳຊິກິນທາງນີ້ນະ ໜໍ່ໄມ້ບ້ານເຂົາເຈົ້ານີ້. ໜໍ່ໄມ້ ແກະເອົາຕິ. ມົດແດງໄຟ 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 ເດ້ ເອົານີ້ກ່ອນ ເອົານີ້ກ່ອນ. ແດງໄຟລົງກ່ອນ ລົງກ່ອນ ໂດດ ເຮີ້ຍ ເຮີ້ຍ ພໍໄດ້ຢູ່ໄດ້ກິນໃນບ້ານເຮົາພີ່ນ້ອງເອີຍ. ແຕ່ວ່າມັນແລ້ງຢູ່ດອກ ແຕ່ວ່າມັນກະ ບາງຢ່າງກໍພໍໄດ້ກິນ ໃກ້ຮອດໜ້າຝົນແລ້ວ. ໂອ້ຍ ມັນໜ້ອຍແລ້ວ ບໍ່ເອົາດອກ ເອົາຍາກກໍບໍ່ເອົາ. ຜູ້ ນອນ ເລິກໆ ແໜງມັນເຈັບມືເລີຍ. ຈົກໄດ້ບໍ່? ຈົກລອງເບິ່ງດູ ຈົກໄດ້ບໍ່? ໂອ້ ວ່າຫັ້ນເອົາມ້ວນໜຶ່ງໜໍ່ບັກໃຫຍ່ເນາະ. ດຽວເບິ່ງພາກນາເຂົາເຈົ້າພຸ້ນ ກໍພາກນາເຂົາເຈົ້າ ແລ້ວກໍຍ່າງມາຕາມນາເຂົາເຈົ້າດຸດໃໝ່ພີ່ນ້ອງເອີຍ. ໄປ ດຽວໄປພຸ້ນພີ່ນ້ອງ ດຽວຈັ່ງໄປເບິ່ງນຳກັນອີກປະ. ດຽວປິດໄວ້ກ່ອນ ພີ່ນ້ອງ. ດຽວມາຫາເລາະເບິ່ງແຖວນີ້ອີກຈັກໜ່ອຍເນາະ. ມັນເປັນຕໍໄຟທີ່ເຂົາເຈົ້າຕັດທາງລົງເນາະ. ເຂົາເຈົ້າຊິເຮັດໄຮ່ນາແຫຼະ ຄິດວ່າແຖວນີ້ເນາະ ເຂົາເຈົ້າທາງລົງ ເພາະວ່າມັນມີໝອກລົງ ໜໍ່ໄມ້ມັນກໍຊິເກີດແລ້ວພີ່ນ້ອງເດ້. ເບິ່ງ ຫາເລາະເບິ່ງແຖວນີ້ ນີ້ ເບິ່ງຕາມເຫງົ້າຕາມຫຍັງມັນນີ້ແຫຼະ. ເຂດທີ່ວ່າໄຟມັນບໍ່ໄໝ້ເບິດນະ ມັນກໍຊິອອກໜໍ່ອອກແໜງແນ່ນອນ. ນີ້ ຄືແນວນີ້ ນີ້ໆ ມັນອອກໜໍ່ອອກແໜງໜ້ອຍໆເດ້ນີ້. ນີ້ ເຮົາກໍໄດ້ໄປແກງເກັບເທື່ອລະໜ້ອຍ ປະສົມປະສານກັນ ເກັບ 5 ເກັບ 10 ປະສົມກັນພີ່ນ້ອງ ມັນກໍໄດ້ຫຼາຍເອງມັນແຫຼະ. ເຮົາຕ້ອງມີຄວາມອົດທົນເດ້ ຄົນຢູ່ບ້ານເຮົານີ້. ນີ້ແຫຼະພີ່ນ້ອງ ນີ້ຢູ່ເບິ່ງຕໍໃຫຍ່ພີ່ເຖາະ. ດຽວເຮົາຈັ່ງເລາະວົນແຖວນີ້ແຫຼະ. ພໍໄດ້ແກງແຫຼະພີ່ນ້ອງເອີຍ ຄິດວ່ານີ້ ບໍ່ໄດ້ແກງຫຼາຍດອກ ແກງເອາະໜຶ່ງ ເອາະໜຶ່ງເນາະ ເຍາະໜຶ່ງຫັ້ນແຫຼະ ອັນໝໍ້ໜ້ອຍໜຶ່ງ ຄິດວ່າໄດ້ຈັກໝໍ້ໜ້ອຍໜຶ່ງ ແກງພໍເຊົາຢາກ. ເຫັນເຂົາຂາຍຢູ່ຕະຫຼາດ ປາດໂທ້ ແພງເດ້ ໜ້ອຍດຽວກໍບັກແພງນະ ເພາະມັນບໍ່ແມ່ນຍາມມັນເນາະ ເຂົາເຈົ້າຫາມາໄດ້ກໍແມ່ນແຫຼະ ບໍ່ໂທດເຂົາເຈົ້າແຫຼະ ການຄ້າການຂາຍ. ນີ້ ຕໍພີ້ ຕໍພີ້ ຍັງອີກຫຼາຍຕໍພີ່ນ້ອງ ເບິ່ງຕິ ຜູ້ ເຂົາເຈົ້າເຜົາ ອັນເຮັດນາເຮັດສວນເຂົາເຈົ້ານະ. ອັນນັ້ນເຂົາເອົາແລ້ວ ເຂົາຫັກເອົາແລ້ວ ຄວາຍແລ້ວຫັກ ຄວາຍງົວມັນມາກິນເທົ່ານັ້ນ. ຄວາຍກັບຄົນກໍຫາກິນນຳກັນແຫຼະ ຄວາຍກໍເອົາຊີວິດລອດ ຄົນກໍຫາຊີວິດລອດຄືກັນ ໃຜກໍຢາກຢູ່ລອດແຫຼະ. ເບິ່ງຕໍໃຫຍ່ໆແຖວນີ້ ຄັນວ່າໄດ້ໄຟໄໝ້ຊິລວກໆຈັກໜ້ອຍນະ ມີຢູ່ ພໍໄດ້ແກ້ຢູ່ເດ້ລະ ຕໍໄດ້ ແຕ່ວ່າກໍໄດ້ອັນໃຫຍ່ຫຼາຍເຕີບເດ້ມື້ນີ້ ບໍ່ໄດ້ແຕ່ແໜງມັນ ໜໍ່ມັນກໍໄດ້ມື້ນີ້ ໜໍ່ມັນກໍມີນະພີ່ນ້ອງເນາະ ໜໍ່ມັນກໍມີ ແຕ່ມີບໍ່ຫຼາຍ. ຖືວ່າມື້ນີ້ກໍມີລົມຈັກໜ້ອຍ ທີແລກວ່າຊິອອກໄຮ່ແລ້ວມື້ນີ້ ໄປຖາງອັນຫຍັງເຂົາເອີ້ນ ເຂົາເອີ້ນອີ່ຫຍັງວະ ຮື້ໄຮ່ ຮື້ໄຮ່ ໄປເກັບຂີ້ເຫຍື້ອຂີ້ເຫຍື້ອ ເຄຍ ເພື່ອຊິລົງລຳມັນ ປູກມັນ ແຕ່ກໍບໍ່ໄດ້ໄປມື້ໃສ ນ້ອຍໆກໍເອົາເບິດແລ້ວພີ່ນ້ອງເອີຍ ກິນເພື່ອຢູ່ ອັນໃດຢູ່ເພື່ອກິນ ຈະຢູ່ເພື່ອກິນນະ ໂອ້ຍ ຕາຍ ບໍ່ມີກິນດອກບ້ານເຮົາ ຜູ້ໃດຊິມາຫາໃຫ້ເຈົ້າກິນ ເຈົ້າບໍ່ຫາ. ອັນນີ້ກໍໄດ້ຫຼາຍໜໍ່ເຕີບພີ່ນ້ອງ ມານາລາວນີ້ແຫຼະ ແຕ່ວ່າໄດ້ໃນເກາະກາງໄຮ່ນານະຫຼາຍ ສາມສີ່ໜໍ່ກໍໜໍ່ບັກໃຫຍ່. ມື້ນີ້ເບິ່ງກັນຍາວໆເດີພີ່ນ້ອງເອີຍ ເບິ່ງວິຖີຊີວິດບ້ານເຮົາ ຄົນລາວເຮົາທີ່ຢູ່ຕາມຊົນນະບົດ ການໃຊ້ຊີວິດ ການທຳມາຫາກິນ ການເຮັດວຽກເຮັດງານບ້ານເຮົາເນາະ ມັນກໍມີຮູບແບບ ຫຼາຍໆຮູບແບບ ບາງຄົນກໍຄ້າຂາຍ ບາງຄົນບໍ່ມີຕົ້ນທຶນກໍຫາຢູ່ຫາກິນແບບນີ້ແຫຼະ ເຮັດຕາມບ້ານເຮົາ ເຂົາເຈົ້າພາກັນເຮັດກັນຫາ ບາງຄົນມີຕົ້ນທຶນເນາະ ວ່າແລ້ວກໍເຫື່ອແຮງ ເຮັດໄດ້ກໍເຮັດເອົາພີ່ນ້ອງເອີຍ. ເຮົາເບິ່ງແລ້ວບໍ່ນີ້ ເບິ່ງແລ້ວເນາະ ແຕ່ໄຟມັນໄໝ້ຫຼາຍທັງ ສົງໄສໄໝ້ໃໝ່ ມັນກໍເລີຍບໍ່ທັນປົ່ງຫຼາຍພີ່ນ້ອງ. ແຕ່ວ່າທົ່ງໄຮ່ທົ່ງນາເຂົາເຈົ້າຫຼາຍໆ ຢາກມີເງິນລົດ ຊື້ລົດສີຂາວຄືເຈົ້າເດ້ ມາປັ່ນເອົາເຂົ້າເອົານ້ຳຢູ່ທາງ ຄືຊິດີພີ່ນ້ອງເອີຍ. ຕິດແຕ່ວ່າບໍ່ມີເງິນ ມີກໍບໍ່ພໍ ມີຢູ່ບໍ່ຫຼາຍ ເຂົາເຈົ້າວ່າ ມັນບໍ່ພໍ ພໍຊື້. ຢູ່ບ້ານເຮົາກໍຕ້ອງເຮັດຕ້ອງຫາແບບນີ້ແຫຼະພີ່ນ້ອງເອີຍ. ເດີນ ໂອ້ຍ ຄັນໄດ້ລົດສີຂາວດີແລ້ວແຫຼະເນາະ ໄດ້ຢູ່ບ້ານຢູ່ເມືອງເຮົາກໍໝູນວຽນ ເພາະວ່າມັນກໍປັ່ນປີໜຶ່ງປັ່ນເທື່ອໜຶ່ງ ແຕ່ເຮົາປັ່ນໄລຍະຍາວ ເພາະວ່າເຂົ້າມັນຫຼາຍ ທາງບ້ານເຂົາເຈົ້າເຂົ້າຫຼາຍໆ ພີ່ນ້ອງເອີຍ. ຕ້ອງໄດ້ລົດປັ່ນເຂົ້າ ໂອເຄ ຫຼືວ່າລົດປັ່ນເຂົ້າ ຫຼື ເພາະວ່າເຮົາສີເຂົ້າ ເຮົາກໍເອົາ ບາງຄົນເຂົາເຈົ້າບໍ່ມີເງິນ ເຂົາເຈົ້າກໍໃຫ້ເຂົ້າ ໃຫ້ເຂົ້າ ເຮົາກໍມາຂາຍເຂົ້າເອົາ ພີ່ນ້ອງເອີຍ. ມັນບໍ່ໄດ້ຍາກ ບ້ານເຮົາ ເວົ້າກັນງ່າຍໆ. ຍັງວ່າດີ ຍັງວ່າບ້ານເພິ່ນຫາເຫື່ອຫາແຮງກັນເດ້ ຍາມເຮັດວຽກເຮັດງານ ບໍ່ຕ້ອງໄປຫາຈ້າງ ໄປແລກປ່ຽນກັນ ແລກປ່ຽນແຮງກັນ. ເຮົາໄປຊ່ອຍໂຕ ໂຕໄປຊ່ອຍເຮົາ. ນີ້ບ້ານເຂົາເຈົ້າ ໂອເຄເລີຍພີ່ນ້ອງເອີຍ. ບາງຢ່າງກໍບໍ່ໄດ້ເອົາເງິນໄປຕັດສິນເນາະ, ບາງຢ່າງເຂົາເຈົ້າກໍເອົາມິດຕະພາບຕັດສິນກັນ ເພາະວ່າມິດຕະພາບນີ້ດີທີ່ສຸດເລີຍແຫຼະ. ບາງຄົນເອົາເງິນໄປຕັດສິນ ຂະໜາດພີ່ນ້ອງກໍຜິດຖຽງກັນ ບາງເທື່ອກໍໄດ້ ຖ້າເອົາເງິນໄປຕັດສິນ ໝູ່ຄູ່ກໍຜິດຖຽງກັນ ບໍ່ເວົ້າກັນ ທັງທີ່ເຄີຍເວົ້າເຄີຍຈາກັນ ຖ້າເອົາເງິນໄປຕັດສິນ. ແຕ່ບ້ານເພິ່ນນີ້ບໍ່ເປັນຫຍັງເນາະ ຕ່າງຄົນຕ່າງຫາ ຊ່ວຍເຫຼືອກັນ ຊ່ວຍເຫຼືອກັນເຊິ່ງກັນແລະກັນ. ຖ້າລູກຫຼານຜູ້ໃດຫາໄດ້ ນີ້ພີ່ນ້ອງ ໄປຄອຍຫາເອົາ ຫາກິນຕາມບ້ານເຮົາ ບໍ່ອົດຕາຍດອກ ຄັນຄົນອັນດຸ ບໍ່ຢຸດເຮັດ ບໍ່ຢຸດສ້າງ ບໍ່ຢຸດຄິດ ໝູນວຽນໃຊ້ຢູ່ນີ້ ຢູ່ບ້ານເຮົານີ້. ຖ້າບໍ່ໄຫວອີ່ຫຼີ ເຮົາກໍຈັ່ງໄປຫາເຮັດວຽກເຮັດງານບ້ານເພິ່ນ. ແຕ່ວ່າເຮົາບໍ່ຢາກໄປ ເຮົາກໍຄິດໝູນວຽນ. ນີ້ຫາເຮັດຫາຫາກັນພີ່ນ້ອງເອີຍ. ນີ້ໜໍ່ໄມ້ ເອົາ ດຽວສະຕັອບໄວ້ກ່ອນກໍໄດ້ພີ່ນ້ອງ. ສະຫຼຸບໜໍ່ໄມ້ທີ່ໄປຫາມື້ນີ້ເນາະ ໄດ້ຫຼາຍເຕີບ ໄດ້ພໍແກງຢູ່ເດ້ນີ້ ເປັນໜໍ່ໄມ້ນ້ອຍເນາະ ໜໍ່ໄມ້ນ້ຳໝອກຝົນ. ກູ ສຳເຮົາພຸງໃຫຍ່ ມັນເປັນໜໍ່ໄມ້ແໜງມັນພີ່ນ້ອງ ພໍດີແກງແຊບ ຄິດວ່າສ່ຳນີ້ ມີອັນນ້ອຍອັນໃຫຍ່ປະສົມປະສານກັນ. ອັນນີ້ກໍບໍ່ຕ້ອງອີ່ຫຍັງເຂົາເອີ້ນ ບໍ່ຕ້ອງຈັກ ແຕ່ວ່າທຸບບໍ່ແນວນີ້ ເປັນໜໍ່ ເປັນໜໍ່ແລ້ວບໍ່? ທຸບໄປເລີຍ. ນີ້ແຫຼະພີ່ນ້ອງ ບ້ານເຮົາ ຄັນດຸກໍພໍໄດ້ກິນເນາະ. ນີ້ທາງແມ່ເຖົ້າລາວກໍໄດ້ເຮືອນ ລາວໄດ້ຫຼາຍຢູ່ເດ້ ເປັນໜໍ່ໃຫຍ່ໆ. ເອົາ ພີ່ນ້ອງ ມື້ນີ້ສະຫຼຸບໄດ້ສ່ຳນີ້ເນາະ ຫາໜໍ່ໄມ້ບ້ານເຮົາ ແຕ່ວ່າຕອນແກງຄືຊິບໍ່ໄດ້ຖ່າຍ ຄັນວ່າມີເວລາຊິຖ່າຍໃຫ້ພີ່ນ້ອງເບິ່ງເນາະ ຄັນບໍ່ໄດ້ເຮັດແນວອື່ນນະ. ໄປ ຈັກໜ່ອຍກະແກະນີ້ແລ້ວ ກໍຊິເອົາລາວມັນຂຶ້ນ ແລ້ວກໍຊິເມືອເຮັດກິນທ່ຽງ. ເອົາ ໂອເຄພີ່ນ້ອງ.